ລາວ ແລະ ຫວຽດນາມ ເລັ່ງສ້າງໂຄງການທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ເພື່ອຊຸກຍູ້ການເຊື່ອມໂຍງເສດຖະກິດຂອງສອງປະເທດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືລາວ ແລະ ຫວຽດນາມ ເລັ່ງສ້າງໂຄງການທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ເພື່ອຊຸກຍູ້ການເຊື່ອມໂຍງເສດຖະກິດຂອງສອງປະເທດ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈ ລາວເອັກເພຣສ. ໂຄງການທາງດ່ວນວຽງຈັນ-ຮ່າໂນ້ຍ ກຳລັງຖືກຊຸກຍູ້ຢ່າງເປັນຮູບປະທຳ, ເຊິ່ງຖືເປັນໂຄງການຍຸດທະສາດທີ່ຈະເຊື່ອມໂຍງເສດຖະກິດ, ການຄ້າ ແລະ ການລົງທຶນລະຫວ່າງນະຄອນຫຼວງສອງປະເທດໃຫ້ໃກ້ຊິດກັນຫຼາຍຂຶ້ນ, ພ້ອມທັງສ້າງໂອກາດທາງເສດຖະກິດໃຫ້ແກ່ພໍ່ແມ່ປະຊາຊົນຕາມແນວເສັ້ນທາງ. ຄວາມໝາຍໝັ້ນດັ່ງກ່າວມີຂຶ້ນໃນໂອກາດຢ້ຽມຢາມລັດຖະກິດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ແລະ ປະທານປະເທດແຫ່ງ ສປປ ລາວ ຢູ່ ສສ ຫວຽດນາມ ໃນວັນທີ 26 ຫາ 27 ມັງກອນ 2026 ນີ້, ເຊິ່ງເປັນການເສີມຂະຫຍາຍສາຍພົວພັນພິເສດລະຫວ່າງສອງປະເທດ, ພ້ອມທັງວາງແຜນຮ່ວມມືຍຸດທະສາດໃນຫຼາຍຂະແໜງການສຳລັບອະນາຄົດ. ແຜນການຮ່ວມມືໃນຄັ້ງນີ້ແມ່ນໜຶ່ງໃນຄວາມພະຍາຍາມໃນການສ້າງເງື່ອນໄຂອຳນວຍຄວາມສະດວກ ເພື່ອຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດຂອງສອງປະເທດ. ການເດີນທາງຄັ້ງນີ້ມີຄວາມໝາຍພິເສດ ເນື່ອງຈາກເປັນການຢ້ຽມຢາມຕ່າງປະເທດຄັ້ງທຳອິດຂອງສະຫາຍ ທອງລຸນ ສີສຸລິດ ພາຍຫຼັງໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ພັກສະໄໝທີ 12 ໃນຕົ້ນເດືອນມັງກອນ 2026. ສະຫາຍ ໂຕເລິມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ຕີລາຄາສູງຕໍ່ການເລືອກເອົາຫວຽດນາມເປັນປະເທດທຳອິດ. ສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືທີ່ພັດທະນາໄປຢ່າງຕໍ່ເນື່ອງໃນທຸກຂົງເຂດ. ດ້ານການເມືອງມີການພົວພັນ, ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ, ໂດຍມີການພົບປະກັນປະຈຳປີ 2026 ລະຫວ່າງສອງກົມການເມືອງ ແລະ ກອງປະຊຸມສະໄໝທີ 48 ຂອງຄະນະກຳມະການຮ່ວມມືທະວີພາຄີລະຫວ່າງສອງລັດຖະບານ. ແລະ ດ້ານເສດຖະກິດ, ມູນຄ່າການຄ້າກໍຖືວ່າມີການເຕີບໂຕໃນຕົວເລກທີ່ໜ້າພໍໃຈ, ພ້ອມທັງໂຄງການຮ່ວມມືຍຸດທະສາດຕ່າງໆ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ແລະ ດ້ານການປ້ອງກັນຊາດ, ຄວາມໝັ້ນຄົງ, ວຽກງານການຕ່າງປະເທດ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຄ້ຳທີ່ໝັ້ນຄົງໃນການພົວພັນສອງຝ່າຍ. ສຳລັບທິດທາງການຮ່ວມມືໃນຕໍ່ໜ້າ, ສອງເລຂາທິການໃຫຍ່ເຫັນດີຈະສືບຕໍ່ຮັກສາມູນເຊື້ອການແລກປ່ຽນຢ້ຽມຢາມ ແລະ ການພົບປະລະຫວ່າງການນຳຂັ້ນສູງສຸດຂອງສອງພັກສອງລັດ, ກໍຄືບັນດາກະຊວງ, ຂະແໜງການ, ນັບຕັ້ງແຕ່ສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນໃສ່ການຍົກສູງຄຸນນະພາບ ແລະ ລົງເລິກການຮ່ວມມືທີ່ມີລັກສະນະຍຸດທະສາດ, ພ້ອມກັບການຮັດແໜ້ນການພົວພັນຮ່ວມມື ແລະ ການປະສານສົມທົບຢ່າງໃກ້ຊິດໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ນອກຈາກນັ້ນ, ສອງປະເທດຍັງເຫັນດີສືບຕໍ່ເອົາໃຈໃສ່ໂຄສະນາເຜີຍແຜ່ ແລະ ສຶກສາອົບຮົມປະຊາຊົນ, ໂດຍສະເພາະຄົນຮຸ່ນໜຸ່ມໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງເຖິງຕົ້ນກຳເນີດຄຸນຄ່າ ແລະ ຄວາມໝາຍສຳຄັນທາງປະຫວັດສາດຂອງສາຍພົວພັນພິເສດລາວ ແລະ ຫວຽດນາມ, ຄຽງຄູ່ກັບການກຽມຄວາມພ້ອມຮອບດ້ານເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມໃນປີ 2027. ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ ໃຫ້ມີເນື້ອໃນອຸດົມສົມບູນ ແລະ ມີຄວາມໝາຍອັນເລິກເຊິ່ງ. ພາຍຫຼັງສຳເລັດການພົບປະ, ສອງເລຂາທິການໃຫຍ່ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນສອງສະບັບ ຄື ຂໍ້ຕົກລົງການຮ່ວມມືລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ກັບຫ້ອງວ່າການສູນກາງພັກຄອມມູນິດຫວຽດນາມ ໃນໄລຍະປີ 2026 ຫາປີ 2030 ແລະ ບົດບັນທຶກການຮ່ວມມືລະຫວ່າງອົງຄະນະພັກ ອົງການປົກຄອງນະຄອນຫຼວງວຽງຈັນ ແລະ ອົງຄະນະພັກ ອົງການປົກຄອງນະຄອນຫຼວງຮ່າໂນ້ຍ ໃນໄລຍະປີ 2026 ຫາປີ 2030 ເຊິ່ງຈະເປັນອົງປະກອບການຮ່ວມມືທີ່ຊຸກຍູ້ການຈັດຕັ້ງປະຕິບັດບັນດາໂຄງການຕ່າງໆ, ລວມທັງໂຄງການທາງດ່ວນທີ່ເຊື່ອມໂຍງສອງນະຄອນຫຼວງນີ້ດ້ວຍ. ການຢ້ຽມຢາມໃນຄັ້ງນີ້ສະແດງໃຫ້ເຫັນເຖິງການເຂັ້ມແຂງຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງລາວ ແລະ ຫວຽດນາມ ທີ່ສືບທອດມາແຕ່ລະໄລຍະຕໍ່ສູ້ກູ້ຊາດ ແລະ ຍັງຈະສືບຕໍ່ເປັນພື້ນຖານສຳຄັນໃນການພັດທະນາປະເທດຊາດຂອງສອງຝ່າຍໃນຍຸກປັດຈຸບັນ, ໂດຍສະເພາະແມ່ນການວາງແຜນການຮ່ວມມືດ້ານໂຄງສ້າງພື້ນຖານ ທີ່ຈະເຊື່ອມໂຍງເສດຖະກິດຂອງສອງປະເທດໃຫ້ເຂັ້ມແຂງຍິ່ງຂຶ້ນ, ໂດຍຜ່ານໂຄງການ, ຂໍອະໄພ, ໂດຍຜ່ານໂຄງການທາງດ່ວນວຽງຈັນ-ຮ່າໂນ້ຍ ແລະ ບັນດາໂຄງການຍຸດທະສາດອື່ນໆ ທີ່ຈະສ້າງຜົນປະໂຫຍດຮ່ວມກັນໃນໄລຍະຍາວ. ແລະ ນີ້ກໍຈະເປັນເນື້ອໃນຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້ ກໍຄືວ່າລາວ ແລະ ຫວຽດນາມ ຈະຊຸກຍູ້ໂຄງການທາງດ່ວນຢ່າງເປັນຮູບປະທຳເນາະ ຫຼັງຈາກທີ່ ປະທານປະເທດຂອງ ສປປ ລາວ ນີ້ກໍຄືສະຫາຍ ທອງລຸນ ສີສຸລິດ ທີ່ວ່າໄດ້ຮັບເລືອກຕັ້ງໃຫ້ເປັນເລຂາທິການໃຫຍ່ໃນກອງປະຊຸມສະໄໝທີ 12 ທີ່ຜ່ານມາເນາະ. ແລະ ການຢ້ຽມຢາມຂອງຫວຽດນາມໃນຄັ້ງນີ້ກໍຖືວ່າເປັນປະເທດທຳອິດທີ່ທ່ານ ທອງລຸນ ສີສຸລິດ ໄດ້ໄປຢ້ຽມຢາມຫຼັງຈາກໄດ້ຮັບເລືອກຕັ້ງ, ກໍຖືວ່າສະແດງໃຫ້ເຫັນເຖິງມິດຕະພາບແບບພິເສດລະຫວ່າງລາວ ແລະ ຫວຽດນາມເນາະ ແລະ ກໍຈະຊຸກຍູ້ໃນເລື່ອງຂອງໂຄງລ່າງພື້ນຖານໂຄງການອື່ນໆ ທ່ານຜູ້ຊົມ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະ ກໍຖືວ່າເປັນເລື່ອງທີ່ໜ້າຕິດຕາມ ແລະ ຖ້າຫາກວ່າມີຫຍັງຄືບໜ້າ ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປຣດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News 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 Talk Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ຢູທູບກໍດູໄດ້ ທຸກໄວທຸກຍຸກ ທີ່ເຟສບຸກກໍມີຂ່າວທີ່ຫຼາກ